ກະຊວງສຶກສາທິການ ແລະ ກິລາ ອອກແຮງງານລວມ ແລະ ປະດັບປະດາຕົວເມືອງ ເພື່ອກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ. ໃນວັນທີ 16 ມີນາ 2025 ກະຊວງສຶກສາທິການ ແລະ ກິລາ ຫຼື ສສກ ສ້າງຂະບວນການອອກແຮງງານລວມ, ອະນາໄມ ແລະ ປະດັບປະດາຕົວເມືອງ ເພື່ອກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ເຖິງ 22 ມີນາ 2025 ໂດຍໃຫ້ກຽດນຳພາຂອງທ່ານ ກິ່ງມະໂນ ພົມມະຫາໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີ, ຫົວໜ້າອະນຸກຳມະການຮັບຜິດຊອບຊີ້ນຳລວມທຸກວຽກງານຂອງອະນຸກຳມະການ ແລະ ໜ່ວຍງານຊ່ວຍວຽກງານຂອງອະນຸກຳມະການໂຄສະນາ ແລະ ຂະບວນການ ກະຊວງສຶກສາທິການ ແລະ ກິລາ, ມີທ່ານ ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຫົວໜ້າກົມ, ສະຖາບັນ, ຫ້ອງການທຽບເທົ່າກົມ, ສຳນັກພິມສຶກສາ ແລະ ກິລາ, ສູນ ແລະ ບັນດາວິທະຍາໄລອ້ອມຂ້າງ ສຳນັກກະຊວງສຶກສາທິການ ແລະ ກິລາ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ສຳລັບການອອກແຮງງານໃນຄັ້ງນີ້ ແມ່ນອີງຕາມແຜນເຄື່ອນໄຫວຂະບວນການອອກແຮງງານລວມ, ອະນາໄມ ແລະ ປະດັບປະດາຕົວເມືອງ ຕາມເສັ້ນທາງຫຼັກ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງພັກ ແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ຢູ່ນະຄອນຫຼວງວຽງຈັນ ສະບັບເລກທີ 135/ຫວນວ ລົງວັນທີ 14 ມີນາ 2025 ເຊິ່ງສະຖານທີ່ອອກແຮງງານແມ່ນແບ່ງອອກເປັນສາມທີມ ຄື ຄະນະນຳ, ຄະນະກົມ, ຄະນະພະແນກ ຈຳນວນໜຶ່ງ ໄປຮ່ວມພິທີເປີດຢູ່ປະຕູໄຊ, ກອງກຳລັງຊາວໜຸ່ມ, ກຳມະບານໜຸ່ມ ໄປປະຈຳຢູ່ໄຟແດງວັດອິນແປງ. ນອກນັ້ນແມ່ນມາສຸມໃສ່ອະນາໄມຢູ່ບໍລິເວນອ້ອມແອ້ມກະຊວງສຶກສາທິການ ແລະ ກິລາ ແລ້ວຈຶ່ງໄປສົມທົບກັບຂະບວນລວມທີ່ມາຈາກວັດອິນແປງ ຈົນໄປຮອດໂຮງໝໍມະໂຫສົດ.